ພີ່ຄົນໜຶ່ງບອກວ່າຊິເຮັດຊຸບໃບໝາກມ່ວງໃຫ້ລາວເບິ່ງ ເພາະວ່າລາວຂໍເຂົ້າມາ ແຕ່ວ່າຕັ້ງແຕ່ມື້ນັ້ນຈົນຮອດມື້ນີ້ຫາກະເຮັດໃຫ້ລາວເບິ່ງ ພີ່ນ້ອງເອີຍ. ປ່ານນີ້ລາວຄືຊິບລັອກຂ້ອຍແລ້ວລະ ຄັນວ່າພີ່ຍັງບໍ່ທັນບລັອກໜູ ໜູຂໍໂທດເດີພີ່ເດີ ທີ່ໃຫ້ຖ້າດົນເນາະ. ຂັ້ນຕອນການເຮັດຊຸບໃບໝາກມ່ວງບໍ່ໄດ້ມີຫຍັງຍາກ ພີ່ໄປເກັບໃບໝາກມ່ວງມາແລ້ວເອົາມາຕົ້ມນ້ຳແບບນີ້ເລີຍເດີ. ຕົ້ມປະມານສັກ 45 ນາທີ ຫຼືວ່າແລ້ວແຕ່ວ່າໃບໝາກມ່ວງມັນແກ່ ຫຼືມັນອ່ອນສ່ຳໃດຈັ່ງຊີ້ເນາະ. ຕົ້ມຈົນໃຫ້ມັນນິ້ມໄດ້ທີ່ພຸ້ນລະພີ່ ຕົ້ມເອົານ້ຳຝາດນ້ຳຫຍັງມັນອອກເນາະ. ແລ້ວຫຼັງຈາກນັ້ນເຮົາຊິທຳການເອົາໄປຄັ້ນນ້ຳ ຫຼືວ່າເອົາໄປລ້າງນ້ຳອີກຈັກສອງສາມລອບເດີພີ່ ເພາະວ່າເຮົາຕ້ອງການໃຫ້ນ້ຳເຟື່ອນ ຫຼືວ່ານ້ຳຂົມມັນອອກໃຫ້ມັນໝົດເນາະ. ສ່ວນຂັ້ນຕອນການຄັ້ນນີ້ ຄັນເປັນໃບໝາກມ່ວງອ່ອນກວ່ານີ້ ແນະນຳວ່າຢ່າສູ່ຄັ້ນແຮງຫຼາຍ ເພາະວ່າມັນຊິເຮັດໃຫ້ໃບໝາກມ່ວງເຮົາມັນເລະເກີນໄປ ແລ້ວມັນກະຊິບໍ່ແຊບພີ່. ແຕ່ວ່າອັນນີ້ຄືໃຊ້ໃບໝາກມ່ວງທີ່ວ່າມັນຄ່ອນຂ້າງແກ່ແດ່ໜ້ອຍໜຶ່ງເນາະ ຫຼືວ່າໃບທີ່ແບບກາງໆຈັ່ງຊີ້ ຄືຄັ້ນ ຫຼືວ່ານວດສ່ຳນີ້ກະໄດ້ຢູ່ເນາະ. ຄັ້ນໄປປະມານສັກສາມນ້ຳນີ້ລະພີ່ ເພື່ອວ່າໃຫ້ມັນຈືດ ຫຼືວ່າໃຫ້ມັນເອົາຄວາມຂົມມັນອອກ. ສ່ວນອັນນີ້ບັກຫອຍທີ່ວ່າຈະໃສ່ເນາະ ຄັນບໍ່ມັກບັກຫອຍນີ້ບໍ່ໃສ່ກະໄດ້ເດີພີ່ນ້ອງເດີ. ອັນນີ້ບັກຫອຍ ຫຼືວ່າຫົວຫອຍລະພີ່ນ້ອງ ລ້າງຫົວຫອຍ ຫຼືວ່າຕົ້ມຫົວຫອຍແລ້ວ ມັນຊິມາສ້ອມຜັກຫອມໃສ່. ຫອມທີ່ໃສ່ມື້ນີ້ ທາງບ້ານເກີດເມືອງນອນຂ້ອຍເອີ້ນວ່າຜັກຫອມກ້ານກຳ ແຕ່ວ່າທາງພາກເໜືອຂອງປະເທດໄທທີ່ວ່າເຫັນເຂົາຂາຍ ເຂົາກໍໜ້າຈະເອີ້ນໃບສະລະແໜ່ ແຕ່ເປັນອີກພັນໜຶ່ງເນາະ. ຊຶ່ງຂ້ອຍມັກ ເພາະວ່າມັນຫອມ ມັນບໍ່ມີກິ່ນຂິວເລີຍ ແລ້ວກໍຍອດມັນກໍອ່ອນຈັ່ງຊີ້ນະນະ ຂ້ອຍກໍເລີຍມັກໄປຊື້ຢູ່ຕະຫຼາດຊ່ອງເມັກມາກິນພີ່ນ້ອງ. ສ່ວນອັນນີ້ຈະເປັນໝາກງາຂາວ ພີ່ນ້ອງປ້ອງປາຍ ພີ່ຄົນໜຶ່ງລາວທັກມາຖາມວ່າໝາກງາຄືອີຫຍັງວ່າຊັ້ນເນາະ. ໝາກງາມັນຈະເປັນແບບນີ້ເດີພີ່ເດີ ບໍ່ຮູ້ວ່າບ້ານພີ່ເພິ່ນເອີ້ນອີຫຍັງ ມີຂາຍຕາມທ້ອງຕະຫຼາດທົ່ວໄປເລີຍ. ຂົ້ວໝາກງາໃສ່ນ້ຳພີ່ນ້ອງ ຂົ້ວໝາກງາແລ້ວຊິມາຂົ້ວຫອມແດງ ກະທຽມ ແລ້ວກະໝາກພິກໃສ່. ຕອນຂົ້ວຫອມແດງກະທຽມນີ້ຄືຊິໃສ່ນ້ຳລົງໄປໜ້ອຍໜຶ່ງເນາະ. ແລ້ວຫຼັງຈາກນັ້ນຊິມາຕຳໝາກງາຖ້າພີ່ນ້ອງ ໝາກງານີ້ຕຳແລ້ວຕັກອອກກ່ອນ ແລ້ວກະຕຳໝາກພິກຕໍ່ໄດ້ເລີຍເນາະ ບາດນີ້ເນາະ. ປຸງລົດດ້ວຍການໃສ່ເກືອ ແລ້ວກະຜົງນົວ ຜົງນົວນີ້ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍເດີພີ່ນ້ອງເດີ ຫຼືບໍ່ມັກບໍ່ໃສ່ເລີຍກະໄດ້. ຕຳໃຫ້ມັນລະອຽດ ບາດນີ້ຊິມາເລີ່ມຂັ້ນຕອນການປຸງເລີຍ. ໃບໝາກມ່ວງທີ່ເຮົາຄັ້ນໄວ້ແລ້ວພີ່ນ້ອງປ້ອງປາຍ ມັນຈະປະມານນີ້ເລີຍເນາະ. ໃສ່ເຄື່ອງຄຽງ ຫຼືວ່າພວກເຄື່ອງທີ່ເຮົາຕຽມໄວ້ລົງໄປເລີຍເນາະ. ອັນຕົ້ນຫອມນະ ອັນທີ່ຈິງນີ້ໃສ່ຕອນທ້າຍກໍໄດ້ ແຕ່ວ່າຂ້ອຍລືມ ຂ້ອຍກໍເລີຍໃສ່ລົງໄປພ້ອມກັນ. ຄັນວ່າຄັ້ນແຮງແລ້ວມັນຊິຊ້ຳພີ່ນ້ອງ. ປຸງລົດຕາມທີ່ເຫັນເດີພີ່ນ້ອງເດີ. ເພີ່ມເຕີມກໍຄືໃສ່ນ້ຳປາແດກລົງໄປ ມັນບໍ່ໄດ້ມີຫຍັງຍາກພີ່ນ້ອງ. ຖ້າຜູ້ໃດຢາກເຮັດກິນລອງໄປເຮັດເບິ່ງ. ສ່ວນໂຕຂ້ອຍຖືວ່າເປັນອີກເມນູໜຶ່ງທີ່ຂ້ອຍມັກເນາະ. ແຕ່ມີພີ່ໆບາງຄົນເພິ່ນບອກວ່າໃຫ້ຂ້ອຍນະເຮັດຊຸບໃບສົດເລີຍ. ຂ້ອຍລອງເຮັດລະພີ່ນ້ອງ ຂ້ອຍບໍ່ມັກ ຂ້ອຍວ່າມັນຝາດຈັ່ງຊີ້ເນາະ ມັກໃຜມັກມັນ. ອັນນີ້ຄືໜ້າຕາ ແລະ ສີສັນຊຸບໃບໝາກມ່ວງແບບຂອງຂ້ອຍເນາະ ມັນຈະເປັນປະມານນີ້ພີ່. ເອົາໄປກິນກັບເຂົ້າໜຽວແຊບໆເດ້.